ຊ່ວງນີ້ເນາະ ກໍບໍ່ຄ່ອຍເຫັນນ້ອງຢູລົງຄລິບເລີຍພີ່ນ້ອງ, ກໍຄືນ້ອງຢູຫັ້ນນະ ໂຊກຮ້າຍແຮງເນາະ, ເກີດເລື່ອງຂຶ້ນກັບນ້ອງຢູເນາະທຸກຄົນ, ກໍຄືເກືອບໄດ້ພາກັນຂຶ້ນໂລງຂຶ້ນສານພຸ້ນແຫຼະພີ່ນ້ອງເອີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ສະບາຍດີ FC ໝົດທຸກຄົນເດີ, ບໍ່ວ່າຊິເປັນ FC ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງແຝດບອມຢູເດີເນາະ. ກໍຄືຕາມທີ່ນ້ອງຢູໄດ້ເລົ່ານະຕົ້ນຄລິບຫັ້ນແຫຼະເນາະທຸກຄົນເນາະ. ຊ່ວງນີ້ນ້ອງຢູຫັ້ນນະ ເກີດແຕ່ເລື່ອງເນາະທຸກຄົນເນາະ, ເກີດແຕ່ກັບລາວຈິງໆ ທຸກຄົນເອີຍ. ກໍຄືເພິ່ນວ່າແຫຼະ ເສຍເຄາະເສຍເຂັນເນາະ ທ້າຍປີເນາະທຸກຄົນເນາະ. ຫວັງວ່າຕ້ອນຮັບປີໃໝ່ຟ້າໃໝ່ນີ້ ກໍຂໍໃຫ້ເຈີແຕ່ສິ່ງດີໆເຂົ້າມາໃນຊີວິດເດີເນາະ. ກໍຄືເລື່ອງມີຢູ່ວ່າເນາະພີ່ນ້ອງເນາະ, ນ້ອງຢູຫັ້ນນະ ໄດ້ເຮັດລົດເກາະເອົາຄົນຂ້າມທາງເນາະທຸກຄົນເນາະ, ເຊິ່ງຄົນຂ້າມທາງນັ້ນກໍພັດເປັນຄົນແກ່ອີກ ຈັ່ງຊີ້ນະພີ່ນ້ອງ. ໂອ້ຍ ຟັງແຕ່ຈັ່ງຊີ້ແລ້ວກໍຮູ້ສຶກແລ້ວແມ່ນບໍ່ພີ່ນ້ອງ? ດຽວຊິພາທຸກຄົນມາຟັງນຳກັນເນາະວ່າ ກົກປາຍສາເຫດຕົ້ນເລື່ອງມັນເປັນຈັ່ງໃດຈຶ່ງເກີດແບບນີ້ຂຶ້ນເນາະທຸກຄົນເນາະ, ແລະ ໃຫ້ທຸກຄົນມາຕັດສິນໃຈນຳກັນວ່າໃຜຜິດໃຜຖືກ ແລະ ເປັນຫຍັງຈຶ່ງໄດ້ຂຶ້ນໂລງຂຶ້ນສານຈັ່ງຊີ້ນະທຸກຄົນ. ດຽວເຮົາມາຍ້ອນໄປມື້ວັນທີ 30 ຂອງເດືອນ 11 ຫຼື ເດືອນພະຈິກນັ້ນເອງເນາະທຸກຄົນເນາະ. ເຊິ່ງເຊົ້າມື້ນັ້ນເນາະ ນ້ອງຢູຫັ້ນນະ ກໍໄດ້ໄປຕະຫຼາດປົກກະຕິເນາະທຸກຄົນເນາະ, ເພາະວ່າທຸກໆອາທິດເນາະ ວັນເສົາກັບວັນອາທິດ ນ້ອງຢູຫັ້ນນະ ຕ້ອງໄດ້ອອກຕະຫຼາດເນາະທຸກຄົນ ເພື່ອຊິໄປຊື້ຂອງກິນມາຕຸນໄວ້ຫັ້ນນະພີ່ນ້ອງ. ແລ້ວມື້ເຊົ້າມື້ນັ້ນຫັ້ນນະ ບັງເອີນ ປົກກະຕິນ້ອງຢູໄປຕະຫຼາດຕ້ອງໄປ 6 ໂມງ ຫຼື 6 ໂມງເຄິ່ງເນາະ, ແຕ່ມື້ນັ້ນນ້ອງຢູຫັ້ນນະໄປ 7 ໂມງເນາະທຸກຄົນເນາະ, 7 ໂມງປາຍເກືອບ 8 ໂມງ ເນື່ອງຈາກວ່າມັນໜາວ ໜາວແຮງເນາະທຸກຄົນ ຊ່ວງນັ້ນນະ. ກໍຄືແບບ ໂອ້ ຄັນໄປເຊົ້າບໍ່ໄດ້ ເຮົາກໍເລີຍວ່າຊິໄປສວຍໜ້ອຍໜຶ່ງຊະ ແລ້ວຈຶ່ງໄປເອົາ ລະແບບຕອນສວຍມັນ ຢ່າງໜ້ອຍມັນກໍຊິແບບແດດອອກແລ້ວ ມັນກໍຊິບໍ່ໜາວແຮງຈັ່ງຊີ້ນະທຸກຄົນ. ແລ້ວທຸກຄົນຮູ້ບໍ່ ຈຸດພີກມັນເປັນຈັ່ງໃດ? ກໍຄືນ້ອງຢູຫັ້ນນະ ກໍຂີ່ລົດໄປປົກກະຕິເນາະທຸກຄົນເນາະ, ແລ້ວມັນມີລົດຄັນໜຶ່ງອອກມາຈາກຊອຍເນາະ, ນ້ອງຢູກໍລໍໃຫ້ລົດຄັນນັ້ນອອກມາກ່ອນຊະ ແລ້ວກໍນຳກົ້ນລົດຄັນນັ້ນໄປເນາະພີ່ນ້ອງເນາະ. ໄປແລ້ວມັນຊິມີຕະຫຼາດແຫ່ງໜຶ່ງເນາະ ເຊິ່ງວ່າເປັນຕະຫຼາດໂນນຄໍ, ແຕ່ວ່າຈຸດປະສົງຂອງນ້ອງຢູຊິໄປຕະຫຼາດນະ ກໍຄືຊິໄປຕະຫຼາດຂອງບຶງທາດຫຼວງເນາະທຸກຄົນ. ແລ້ວໄປຮອດຕະຫຼາດໂນນຄໍເນາະ, ກາຍຕະຫຼາດໂນນຄໍໄປແລ້ວໜ້ອຍໜຶ່ງເນາະທຸກຄົນເນາະ. ໄປແລ້ວ ລົດນຳໜ້າທີ່ນ້ອງຢູວ່າຫັ້ນນະ ຢູ່ໆຫັ້ນນະ ເບກກະທັນຫັນເນາະພີ່ນ້ອງເນາະ, ເບກກະທັນຫັນແບບເບກຈຶກເລີຍຫັ້ນນະ, ແລ້ວມາບວກໃສ່ກັບຕາເວັນຕ້ອງ ຕາເວັນຂຶ້ນແດ່ ແລ້ວມັນຕ້ອງຕາແດ່ ຈັງຫວະທີ່ແບບເຮົາຕາເວັນມາທາງນີ້ເນາະ ແລ້ວນ້ອງຢູຕ້ອງຂີ່ລົດມາຈັ່ງຊີ້ນະ ມັນສ່ອງຕາກັນແດ່ຈັ່ງຊີ້ນະ. ຢູ່ໃນເມືອງເນາະ ເຮົາຈະຂີ່ລົດຕິດກັນສ່ຳໃດ ແຕ່ກໍບໍ່ໄດ້ວ່າຊິຕິດແຮງປານນັ້ນຫັ້ນນະ. ແລ້ວມີແມ່ຕູ້ຄົນໜຶ່ງ ເພິ່ນຫັ້ນນະຂ້າມທາງ ຂ້າມທາງ ແລ້ວລົດຄັນນັ້ນຫັ້ນນະຈຳເປັນຕ້ອງໄດ້ເບກ ເບກແບບກະທັນຫັນ ເນື່ອງຈາກວ່າແມ່ຕູ້ອັນນັ້ນບໍ່ຮູ້ວ່າເພິ່ນໄດ້ເບິ່ງລົດຫຼືບໍ່ ຫຼືຈັ່ງໃດເນາະ ແລ້ວແບບມັນໄດ້ເບກລະຫັ້ນນະທຸກຄົນ. ແລ້ວນ້ອງຢູຫັ້ນນະ ລະກະວ່າຊິບໍ່ໃຫ້ຕຳກົ້ນລົດຄັນທີ່ເບກທາງໜ້ານ້ອງຢູຫັ້ນນະ, ນ້ອງຢູຫັ້ນນະ ກໍເລີຍວ່າຕ້ອງໄດ້ບິດອອກເນາະພີ່ນ້ອງເນາະ, ກະວ່າຊິບໍ່ໃຫ້ຕຳລົດຄັນນັ້ນ. ແຕ່ທຸກຄົນຮູ້ບໍ່ ລົດຄັນນັ້ນນະ ມັນເປັນລົດທີ່ລຸ້ນອອກໃໝ່ ແລ້ວມັນຊິເປັນໂຕໃຫຍ່ທຸກຄົນ. ແລ້ວນ້ອງຢູຫັ້ນນະນຳກົ້ນກັນມາຈັ່ງຊີ້ ບໍ່ໄດ້ນຳຂ້າງ ໄດ້ນຳກົ້ນ. ແລ້ວນ້ອງຢູບໍ່ໄດ້ເຫັນຊະວ່າທາງໜ້າເກີດຫຍັງຂຶ້ນຫັ້ນນະ. ແລ້ວນ້ອງຢູຫັ້ນນະລະບິດອອກຈາກຄັນນັ້ນ ຍ້ອນສາເຫດທີ່ລົດຄັນນັ້ນບິດ ຍ້ອນວ່າແມ່ຕູ້ຫັ້ນນະ ເພິ່ນໄດ້ຂ້າມທາງ ແລ້ວລົດຄັນນັ້ນໄດ້ເບກກະທັນຫັນ ແລ້ວນ້ອງຢູຫັ້ນນະຕ້ອງໄດ້ບິດອອກໄປຂ້າງໆ ເພື່ອຊິບໍ່ໃຫ້ຕຳລົດຄັນນັ້ນ. ແຕ່ຈັງຫວະໂປະພີ່ນ້ອງ ໄປເກາະເອົາແມ່ຕູ້ອັນນັ້ນຂ້າມທາງຫັ້ນແຫຼະ. ກໍເລີຍວ່າ ໂອ້ຍ ຕອນນັ້ນທຸກຄົນເຮັດຫຍັງບໍ່ຖືກເລີຍ ຕົກໃຈແຮງ ເພາະວ່າແມ່ຕູ້ຫັ້ນເພິ່ນກະເຖົ້າແລ້ວຈັ່ງຊີ້ນະ. ຖາມວ່າເຮົາເກາະລະລາກໄປເລີຍບໍ່? ບໍ່ທຸກຄົນ, ນ້ອງຢູຫັ້ນນະເບກຢູ່ແລ້ວ. ແຕ່ວ່າຖ້າວ່າ ຄັນນ້ອງຢູຄິດເນາະ ຖ້າເລື່ອງມັນແບບ ຖ້າຍ້ອນກັບໄປໄດ້ ຄຳວ່າຍ້ອນກັບໄປໄດ້ທຸກຄົນ ວ່າແມ່ຕູ້ຫັ້ນນະ ຖ້າລົດຄັນນັ້ນນະເບກ ຍັງເບກກະທັນຫັນຢູ່ຫັ້ນນະ ແລ້ວແມ່ຕູ້ຕ້ອງເບິ່ງທາງກ່ອນ ກ່ອນທີ່ຈະຂ້າມທາງມາອີກ. ແຕ່ແມ່ຕູ້ຫັ້ນນະ ເພິ່ນຮູ້ວ່າລົດຄັນນັ້ນເບກ ແລ້ວເພິ່ນຍ່າງໄປເລີຍ ໂດຍທີ່ບໍ່ເບິ່ງອີກວ່າລົດມາບໍ່ທາງໜ້າ ທາງຫຼັງຕໍ່ໄປຫັ້ນນະ. ແລະ ນ້ອງຢູກໍເລີຍໄປເກາະເອົາເພິ່ນຕໍ່ທຸກຄົນ. ແລະ ເລື່ອງ ຫຼັງຈາກນັ້ນກະຄືໄດ້ພາແມ່ຕູ້ເພິ່ນໄປໂຮງໝໍເນາະທຸກຄົນເນາະ. ແຕ່ກະການທີ່ຈະພາໄປໂຮງໝໍໄດ້ກະຄືບໍ່ແມ່ນເລື່ອງງ່າຍເລີຍຕອນນັ້ນນະທຸກຄົນ. ເນື່ອງຈາກວ່າແມ່ຕູ້ຫັ້ນນະ ເຮືອນເພິ່ນຢູ່ຟາກນັ້ນເນາະ ແລ້ວເພິ່ນຊິຂ້າມໄປເຮືອນຟາກນັ້ນຫັ້ນນະ ເພິ່ນຍ່າງມາຮ້ານຂະໜົມ ແລ້ວເພິ່ນຊິຍ່າງໄປເຮືອນເພິ່ນກັບຄືນຈັ່ງຊີ້ນະທຸກຄົນ ຢູ່ຄົນລະຟາກກັນ. ແລ້ວນ້ອງຢູ່ກໍຄືຕອນນັ້ນສະລະວຸນແຮງ ລູກຫຼານຂອງແມ່ຕູ້ນັ້ນກະບໍ່ຢູ່ພີ່ນ້ອງ. ເພິ່ນຫັ້ນນະຢູ່ນຳລູກສາວກັບລູກຊາຍເນາະ ແຕ່ວ່າລູກສາວກັບລູກຊາຍບໍ່ຢູ່ຈັກຄົນ ຢູ່ແຕ່ນຳຫຼານ ຫຼານພັດຫຼານນ້ອຍ ແລະຜູ້ໜຶ່ງກໍໃຫຍ່ເຕີບແລ້ວແຫຼະ. ແລ້ວເຮົາກໍ ໂອ້ ເຮັດຈັ່ງໃດບໍ່ໄດ້ທຸກຄົນ ກໍຄືເຮົາກໍມີຄວາມຮັບຜິດຊອບຂອງເຮົາຫັ້ນນະ ຄວາມຮັບຜິດຊອບເຮົາກໍຄືວ່າ ຖືວ່າຕອນນັ້ນກໍຄືວ່ານ້ອງຢູ່ຫັ້ນນະ ບໍ່ໄດ້ໜີ ບໍ່ໄດ້ຫຼົບໜີ ກໍຄືຮັບຜິດຊອບຫັ້ນນະທຸກຄົນ ວ່າຊິພາແມ່ຕູ້ເພິ່ນໄປໂຮງໝໍກ່ອນ ເພາະວ່າແມ່ຕູ້ເພິ່ນວ່າເພິ່ນເຈັບແຂນກັບເຈັບຂາເນາະທຸກຄົນເນາະ. ຂາຢູ່ຕີນເພິ່ນຫັ້ນນະ ກໍຄືເລືອດອອກເນາະທຸກຄົນເນາະ ເພາະວ່າເລັບມັນຫຼຸດທຸກຄົນ ເລັບມັນອັນກະແທກ ແລ້ວຢູ່ຕີນຫັ້ນເລືອດອອກ. ແລ້ວກໍຄືຕອນນັ້ນຫັ້ນນະ ນ້ອງຢູ່ກໍສະລະວຸນວຸ່ນວາຍແຮງ ຊິພາໄປໂຮງໝໍກະລູກຫຼານບໍ່ຢູ່ ໂທຫາກະວ່າຈັກໜ້ອຍ ຈັກໜ້ອຍ ມັນພິກແລ້ວແມ່ນບໍ່ທຸກຄົນ? ລູກຫຼານວ່າຈັກໜ້ອຍ ແມ່ຕູ້ຫັ້ນກະບໍ່ຢາກຊິເວົ້າເລື່ອງຄອບຄົວຂອງເຂົາເຈົ້າຊະເນາະທຸກຄົນເນາະ ດຽວຊິມີດຣາມາອີກ. ທຸກຄົນກໍອາດຈະຮູ້ຢູ່ ຄັນເວົ້າໄປສ່ຳນີ້ລະຫັ້ນນະພີ່ນ້ອງ. ແລ້ວນ້ອງຢູ່ກໍເລີຍວ່າຕັດສິນໃຈເອົາໄປເອງຊະ ລູກຫຼານກໍແບບບໍ່ຢູ່ຈັກຄົນ ແລ້ວເອົາໄປເອງ. ແລ້ວຕອນຊິເອົາໄປຫັ້ນນະ ເຮົາຊິເອົາລົດອອກ ເພາະວ່າເຮົາບໍ່ມີລົດຢູ່ແລ້ວເນາະ ຊິເອົາລົດໄປໂຮງໝໍຫັ້ນນະທຸກຄົນ ເຮົາຊິເອົາລົດອອກຈາກບ່ອນເກີດເຫດຫັ້ນ. ບັງເອີນມື້ນັ້ນນະ ໂທລະສັບບໍ່ມີໃຜເອົາໄປຈັກຄົນຊະພີ່ນ້ອງ. ຕາຍ ແຕ່ໃຄແຕ່ວ່າຄົນຢູ່ແຖວນັ້ນຫັ້ນນະ ເພິ່ນກະໃຈດີເຂົ້າມາຊ່ວຍ ເຂົ້າມາຍື່ນມືຊ່ວຍ ເພາະວ່າເພິ່ນກະຮູ້ວ່າເຮົາບໍ່ໄດ້ຜິດຫັ້ນນະ ແລ້ວມັນເປັນອຸບັດຕິເຫດ ບໍ່ໄດ້ຕັ້ງໃຈເຈດຕະນາຕຳຫັ້ນນະທຸກຄົນ. ແລ້ວເພິ່ນກະຍື່ນມືເຂົ້າມາຊ່ວຍ ແລ້ວເພິ່ນກະໄດ້ບອກວ່າ ບໍ່ຟ້າວເອົາອອກໄດ້ບໍ່ລົດນີ້ນະ ຖ້າວ່າເອົາອອກຫັ້ນນະ ຢ້ານລູກລາວມາເຫັນຫັ້ນນະ ລາວຫັ້ນນະຊິບໍ່ເຊື່ອໃຈຄົນແຖວນັ້ນຫັ້ນນະ ແລ້ວກໍບໍ່ເຊື່ອໃຈເຮົາຫັ້ນນະ ຖ້າບໍ່ເຫັນກັບຕາວ່າລົດເກີດມັນເປັນຈັ່ງໃດ ອຸບັດຕິເຫດ ລົດມັນເປັນຈັ່ງໃດ ໄປຈັ່ງໃດຫັ້ນນະ. ຖາມວ່າລົດລົ້ມບໍ່? ລົດບໍ່ໄດ້ລົ້ມເດີທຸກຄົນ ລົດຍັງຕັ້ງຢູ່ຄືເກົ່າເນາະ. ແລ້ວຄົນແຖວນັ້ນບອກວ່າ ຫ້າມເອົາອອກເດັດຂາດ ເນື່ອງຈາກວ່າຄູ່ກໍລະນີທີ່ນ້ອງຢູ່ໄດ້ເຮັດລົດເກາະຫັ້ນນະ ເຂົາເຈົ້າເປັນຄົນທີ່ແບບລົມຍາກໆໜ້ອຍໜຶ່ງ. ອ້າວ ທາງໃຈນ້ອງຢູ່ນີ້ກໍຕຸບໆໆເລີຍແຫຼະທຸກຄົນ. ເອົາແລ້ວ ຈັ່ງແມ່ນເວນແມ່ນກຳອັນໃດອີຢູ່ເນາະ ມື້ນີ້ຄືມາໂຊກຮ້າຍແຕ່ເຊົ້າແທ້ ລົດເກາະແລ້ວຍັງບໍ່ພໍ ຍັງຊິມາເຈີກັບຄົນທີ່ແບບເວົ້າຍາກອີກບໍ່ເນາະ ເຮົາກໍຮັບຜິດຊອບປານນີ້ແລ້ວ ຈັ່ງຊີ້ນະ. ແລ້ວນ້ອງຢູ່ກໍແບບ ເອົາຈັ່ງຊີ້ຊະ ລະໃຫ້ຄົນຢູ່ແຖວນັ້ນເປັນຫູເປັນຕານຳກັນ ລະໃຫ້ຖ່າຍຮູບບໍລິເວນທີ່ເຮົາເຮັດລົດເກາະລົດຕຳອັນເດີນີ້ແຫຼະ ອັນໄວ້ກ່ອນຊະ ແລ້ວເຮົາຊິເອົາແມ່ຕູ້ອັນນີ້ເພິ່ນໄປໂຮງໝໍກ່ອນ ເພາະວ່າລູກຫຼານເພິ່ນຫັ້ນນະ ຜູ້ໃດກໍບໍ່ທັນມາ ຜູ້ໃດກໍບໍ່ອັນພາໄປຈັ່ງຊີ້ຊະ ເພາະຫຼານຄົນນ້ອຍ ຫຼານຜູ້ອັນໃຫຍ່ຢູ່ນຳຫັ້ນນະ ກະອັນນັ້ນແຫຼະທຸກຄົນ. ເຮົາກໍເລີຍວ່າຕ້ອງໄດ້ຈຳໃຈຊິພາໄປເອົາ ແລ້ວເຮົາກະເອົາຂຶ້ນລົດຈັກ ລົດຈັກກະຂຶ້ນບໍ່ໄດ້ບາດນີ້ນະພີ່ນ້ອງ. ແມ່ຕູ້ນັ້ນກະໄຫ້ເຫຼືອໃຈແລ້ວໃດ໋ ແມ່ຕູ້ນັ້ນນະໄຫ້ເຫຼືອໃຈຍ້ອນລູກແລ້ວໃດ໋. ເຮົາກະໄດ້ເອົາຂຶ້ນລົດຈັກກະຂຶ້ນບໍ່ໄດ້ ແລ້ວນ້ອງຢູ່ກະຊິໂທຫາກູ້ໄພກະບໍ່ມີໃຜມີໂທລະສັບໂທ ກໍເລີຍວ່າໄດ້ຮ້ອງຂໍຄວາມຊ່ວຍເຫຼືອຈາກຄົນແຖວນັ້ນແຫຼະ ຂີ່ລົດໃຫຍ່ຫັ້ນແຫຼະ. ແຕ່ກໍມີຜູ້ໃຈດີຜູ້ໜຶ່ງເນາະ ກໍຕ້ອງຂໍຂອບມົກຂອບໃຈເພິ່ນຫຼາຍໆເດີ ກໍຄືຕອນນັ້ນນະ ເພິ່ນຫັ້ນນະ ໄດ້ຊ່ວຍເຮົາເນາະ ເອົາແມ່ຕູ້ນັ້ນໄປໂຮງໝໍເນາະທຸກຄົນເນາະ ໃຫ້ຂຶ້ນລົດໃຫຍ່ເພິ່ນຫັ້ນແຫຼະ. ຕອນແລກເພິ່ນກະຊິບໍ່ພາໄປລະໄດ໋ທຸກຄົນ ແຕ່ກະເພິ່ນກະຊິເຫັນສະຖານະການ ກໍຄືແມ່ຕູ້ເພິ່ນນັ່ງລົດໃຫຍ່ ນັ່ງລົດຈັກບໍ່ໄດ້ ແລ້ວເພິ່ນກະໃຈດີເນາະທຸກຄົນເນາະ ຜູ້ໃຫຍ່ໃຈດີຜູ້ນັ້ນນະ ເພິ່ນກະໄດ້ພາໄປເນາະທຸກຄົນເນາະ. ແຖມເພິ່ນຫັ້ນນະ ບໍ່ ເຮົາກະໃຫ້ເພິ່ນເນາະ ຄ່ານ້ຳຈິດນ້ຳໃຈເພິ່ນຫັ້ນກະບໍ່ເອົາ ເພິ່ນວ່າຊ່ວຍເຫຼືອກັນ ຄົນລາວນຳກັນ ຮັກແພງກັນ ຊ່ວຍເຫຼືອກັນວ່າຊັ້ນ. ປ້າ ເຮົາຕ້ອງຂໍມົກຂອບໃຈເພິ່ນຫຼາຍໆເດີເນາະ ບໍ່ຮູ້ວ່າເພິ່ນຊິເຂົ້າມາເບິ່ງຄລິບນີ້ບໍ່ ກໍຄືແບບຕອນນັ້ນນະ ຊຶ້ງໃຈແຮງເນາະ ຊຶ້ງໃຈກັບອັນເກີດອຸບັດຕິເຫດຈັ່ງຊີ້ແລ້ວຫັ້ນນະ ຕົກໃຈແລ້ວນະທຸກຄົນ ພັດມາເຈີຄົນດີອີກຈັ່ງຊີ້ນະ ຊຶ້ງໃຈແຮງ. ແລ້ວເຮົາກໍພາແມ່ຕູ້ຫັ້ນເພິ່ນໄປໂຮງໝໍເນາະທຸກຄົນ. ຫຼັງຈາກນັ້ນສັກພັກໜຶ່ງ ລູກຫຼານເພິ່ນກະເຂົ້າມາໂຮງໝໍເນາະ ກະຊິມີລູກຊາຍ ແລະ ກັບລູກສາວເນາະ ໄດ້ເຂົ້າມາ ແລ້ວເພິ່ນກໍມາລົມ ນັ່ງລົມກັນຫັ້ນແຫຼະທຸກຄົນ. ແລ້ວແມ່ຕູ້ນັ່ງລົມກັນວ່າ ເລື່ອງມັນເກີດຂຶ້ນແລ້ວ ເພິ່ນວ່າເນາະ ເອື້ອຍກໍບໍ່ຢາກລົມຍາກວ່າຊັ້ນ ເອື້ອຍກໍຊິງ່າຍໆ. ທຸກຄົນຟັງບ່ອນນີ້ໄວ້ເດີ ເອື້ອຍກໍຊິບໍ່ຍາກໆ ເອື້ອຍຊິລົມງ່າຍໆ. ມີລູກຊາຍຜູ້ໃດກັບລູກສາວຜູ້ໃດມານະທຸກຄົນ ມາລົມກັນໄດ໋. ບໍ່ແມ່ນເຮົາຊິມາແບບມານ້ອງມາເນັ່ງອັນຂີ້ໆໄດ໋ ເດັກນ້ອຍລົມກັນໄດ໋ທຸກຄົນ ຜູ້ໃຫຍ່ລົມກັນຈົບດີ. ທາງນ້ອງຢູ່ກໍເອົາຝ່າຍເອື້ອຍ ເອົາເອື້ອຍເພີໄປລົມນຳຈົບດີໄດ໋ທຸກຄົນ. ແລ້ວພໍເອົາເອື້ອຍເອົາເພີໄປລົມນຳຈົບດີແລ້ວ ແມ່ຕູ້ຫັ້ນນະ ເພິ່ນຫັ້ນນະ ໝໍຫັ້ນນະ ໄດ້ຫຍິບບາດແຜໃຫ້ຢູ່ນິ້ວໂປ້ຊະເນາະທຸກຄົນ ນິ້ວໂປ້ຕີນນີ້ເນາະ ໃຫ້ສາມເຂັມ ເນື່ອງຈາກວ່າເລັບຂອງແມ່ຕູ້ຫັ້ນນະ ມັນກະແທກ ເລັບຂອງແມ່ຕູ້ມັນກະແທກ ກໍເລີຍວ່າໄດ້ຫຍິບສາມເຂັມ. ແລ້ວໝໍແນະນຳໃຫ້ແມ່ຕູ້ຫັ້ນນະ ເອົາເລັບອອກເນາະທຸກຄົນເນາະ ເພື່ອເປັນການທີ່ຈະຮັກສາໄດ້ເລັວ. ແຕ່ຮູ້ບໍ່ ແມ່ຕູ້ຫັ້ນເພິ່ນບໍ່ເອົາອອກເນາະທຸກຄົນ ແມ່ຕູ້ເພິ່ນບໍ່ເອົາອອກ. ເຮົາກະຕາມໃຈເພິ່ນຊະເນາະ ເພິ່ນບໍ່ເອົາອອກກະບໍ່ເອົາອອກ ແຕ່ວ່າເຮົາກະມາລົມກັນ ເພາະວ່າແມ່ຕູ້ຫັ້ນເພິ່ນກະເຈັບແຂນແດ່ ເພິ່ນວ່າເນາະ ເຈັບແຂນ ເພາະວ່າເປັນເຈັບຂ້າງ ເພາະເພິ່ນລົ້ມລົງຂ້າງໆເນາະທຸກຄົນເນາະ. ອັນນີ້ເຮົາກະເຂົ້າໃຈວ່າ ເຮົາກະເຂົ້າໃຈວ່າເພິ່ນເຈັບ ແລ້ວເຮົາກະຄືໄດ້ປຶກສາກັນ ເພາະວ່າເຮົາກະຢາກເຮັດໃຫ້ເຕັມທີ່ຫັ້ນນະທຸກຄົນ ວ່າມັນມາຮອດຂັ້ນນີ້ແລ້ວ ຄັນວ່າບໍ່ຮັກສາຫັ້ນນະ ຢ່າງໜ້ອຍມື້ໜ້າມາຫັ້ນນະ ເຮົາຊິມີບັນຫາຫັ້ນນະທຸກຄົນ ບັນຫາມັນຊິຕົກຢູ່ທີ່ນ້ອງຢູ່ຈັ່ງຊີ້ນະ. ເຮົາຮັກສາມື້ທຳອິດໃຫ້ມັນຮຽບຮ້ອຍ ແລ້ວກະ ແລ້ວມື້ໜ້າມາມັນມີບັນຫາມາ ເຮົາຈຶ່ງບໍ່ໄດ້ຍາກ. ແລ້ວເພິ່ນແບບມາເວົ້າໃຫ້ເຮົາວ່າ ເຮົາກໍໄດ້ພາໄປເຮັດນັ້ນເຮັດນີ້ໝົດແລ້ວ ເອັກສະເຣ ເອັກໂກ ເຮັດເອັກໂກຫົວ ເອັກໂກຕົນໂຕ ກະດູກກະດ່ຽວ ຄົບຈົບທຸກຢ່າງແລ້ວທຸກຄົນ. ແລ້ວກໍໄດ້ມາລົມກັນເນາະວ່າ ຄ່າລັກຊອກລັກສາຫັ້ນນະ ແມ່ຕູ້ອັນນັ້ນນະ ກໍຄືເອັກສະເຣທຸກຢົງທຸກຢ່າງໝົດແລ້ວເນາະທຸກຄົນເນາະ ກໍຄືປົກກະຕິທຸກຢ່າງເນາະທຸກຄົນ ມີແຄ່ຊີ້ນຊ້ຳໃນປະມານນີ້ ມັນເຈັບຢູ່ ໝໍກໍເລີຍວ່າ ປະມານອີກ 3-4 ມື້ມັນຈຶ່ງຊິເຊົາ ເພາະວ່າເພິ່ນເປັນຄົນເຖົ້າແດ່ ແລ້ວອາກາດບວກໃສ່ອາກາດໜາວ ມັນກໍເລີຍເຈັບ ໝໍເພິ່ນວ່າເນາະ. ແຕ່ວ່າກະດູກກະດ່ຽວຫັ້ນບໍ່ໄດ້ເປັນຫຍັງເນາະທຸກຄົນເນາະ. ແລ້ວເຮົາກໍພາເພິ່ນໄປເຮັດໝົດທຸກຢ່າງຫັ້ນແຫຼະທຸກຄົນ ເພື່ອຄວາມສະບາຍໃຈທັງສອງຝ່າຍຊີ້ຊະເນາະທຸກຄົນ. ແລ້ວເພິ່ນມາລົມກັນເນາະວ່າ ເຮົາຊິເຮັດຈັ່ງໃດກັນ. ເລື່ອງນີ້ນະ ມັນເກີດອຸບັດຕິເຫດຂຶ້ນແລ້ວ ກໍບໍ່ໄດ້ຈົງໃຈໃຫ້ເກີດເນາະທຸກຄົນ ບໍ່ໄດ້ຈົງໃຈໃຫ້ເກີດ ກໍມາລົມກັນ. ກະຕອນທີ່ລົມກັນມື້ຢູ່ໂຮງໝໍນະທຸກຄົນ ເວົ້າອີ່ຫຍັງກໍຄືແບບງ່າຍແຮງທຸກຄົນ ເອີ້ນວ່າງ່າຍແຮງຊະ ລົມກັນງ່າຍແຮງ. ແລ້ວທຸກຄົນອາດຈະວ່າແຫຼະ ເປັນຫຍັງຈຶ່ງໄດ້ຂຶ້ນໂຮງຂຶ້ນສານ ຄັນລົມກັນງ່າຍປານນັ້ນລະແມ່ນບໍ່ທຸກຄົນ? ດຽວມັນຊິໄປພີກຕອນທ້າຍ ຄືໄດ້ກະລົມກັນງ່າຍແຮງ ກະຖາມວ່າ ຄ່າລັກສົມລັກສານີ້ນະ ແມ່ນເຮົາຫັ້ນນະ ເພິ່ນໃຫ້ເຮົາຮັບຜິດຊອບ ເຮົາກະຄືໂອເຄ ຍອມຮັບ ເຮົາກະຊິຍອມຮັບຜິດຊອບ ເພາະວ່າຖາມວ່າເຮົາມີຄວາມຮັບຜິດຊອບບໍ່? ເຮົາມີຄວາມຮັບຜິດຊອບຢູ່ແລ້ວເນາະທຸກຄົນເນາະ ກໍຄືເຮົາຮັບຜິດຊອບ ແຕ່ເຮົາລະກະເລີຍລົມກັນຊະ ລົມກັນ ເຮົາກະຖານະເຮົາກະບໍ່ໄດ້ຄ່ອນຂ້າງວ່າຊິລວຍ ແລ້ວກະຫຼູຫຼາເນາະທຸກຄົນເນາະ ກະລົມກັນວ່າ ຖານະເຮົາກະເຮືອນເຊົ່າເຂົ້າຊື້ ຄັນວ່າຄ່າຮັກສານະ ຄັນວ່າມັນຫຼາຍມັນໜັກຫັ້ນນະ ເຮົາກໍຂໍທາງພຸ້ນຫັ້ນອອກຊ່ວຍເຮົາໄດ້ບໍ່? ເຮົາຫັ້ນນະຮັບຜິດຊອບ ຄັນວ່າມັນບໍ່ຫຼາຍເກີນໄປຫັ້ນນະ ບໍ່ຫຼາຍຈຳນວນທີ່ເຮົາຈະແບບເອື້ອມເຖິງຫັ້ນນະທຸກຄົນ ເຮົາຫັ້ນນະຊິຍອມອອກໝົດທຸກຢ່າງ ຄ່າຮັກສາແມ່ຕູ້ຫັ້ນນະ. ກໍຄືລົມກັນແລ້ວເນາະ ເພິ່ນວ່າ ກະບໍ່ປາກເນາະທຸກຄົນ ແຕ່ກໍບໍ່ໄດ້ເປັນຫຍັງ ແຕ່ເຮົາກະ ແລ້ວກະໄປເຮັດນັ້ນມາອັນນີ້ມາ ກະຄືວ່າກະໜັກຢູ່ຫັ້ນແຫຼະທຸກຄົນ ຄ່າຮັກສາ ແຕ່ວ່າເຮົາກະບໍ່ໄດ້ໃຫ້ເພິ່ນອອກເນາະ ເຮົາອອກໝົດທຸກຢ່າງເລີຍ. ແລ້ວບັດນີ້ລະເຮົາກະມາລົມກັນ ແລ້ວເພິ່ນຂໍອີກວ່າ ຂໍອີກຢ່າງໜຶ່ງໄດ້ບໍ່ ກໍຄືຕອນແມ່ຕູ້ຫັ້ນນະ ເພິ່ນດີແລ້ວ ເພິ່ນດີຫັ້ນນະ ຂໍໃຫ້ໄປມັດແຂນເອົາແມ່ຕູ້ໄດ້ບໍ່ ຂໍມັດແຂນເອົາແມ່ຕູ້ຫັ້ນນະ. ອັນນີ້ເຮົາກະລົມເນາະທຸກຄົນເນາະ ວ່າມັດແຂນຫັ້ນນະ ຊິມັດແຂນໃຫຍ່ບໍ່ ຫຼືຊິຮ້ອງເອົາເອື້ອຍອ້າຍນ້ອງຍາດຕິພີ່ນ້ອງຂອງເຈົ້າມາໝົດທຸກຄົນບໍ່ ຫຼືຈັ່ງໃດ? ເພິ່ນຕອບເຮົາວ່າຈັ່ງໃດທຸກຄົນ ກໍຄື ອັນມັດແຂນນ້ອຍ ເອົາໄກ່ໂຕໜຶ່ງໃຫ້ແມ່ຕູ້ກໍພໍແລ້ວ ຢາກໃຫ້ແມ່ຕູ້ດີໃຈ ເພິ່ນວ່າເນາະ. ໂອ້ຍ ໂຄດງ່າຍເລີຍພີ່ນ້ອງ ຟັງແຕ່ຈັ່ງຊີ້ນະ ເຮົາກໍ ໂອ້ ເຮົາກໍແບບ ກໍບໍ່ແມ່ນຄົນໃຈຈິດໃຈດຳປານນັ້ນເນາະພີ່ນ້ອງເນາະ ກໍໄດ້ ເຮົາບໍ່ໄດ້ວ່າຫຍັງດອກ. ຄັນວ່າມັດແຂນຫັ້ນນະ ເຮົາເຮັດໄດ້ຢູ່ ຄັນມັດແຂນນະ ຖ້າວ່າມັດແຂນໃຫຍ່ ຈັດງານແບບອັນຍິ່ງໃຫຍ່ອະລັງການ ແບບມະໂຫໂຕຫຼານຈັ່ງຊີ້ນະທຸກຄົນ ເຊົ່າຕົ້ນເຊົ່າເຕັນ ອັນເດີ ຮ້ອງຄົນອ້າຍນ້ອງຍາດຕິພີ່ນ້ອງອັນເດີມາຫັ້ນນະ ເຮົາກໍຄືຊິເຮັດໃຫ້ບໍ່ໄດ້ ເຮົາກໍບອກຈັ່ງຊີ້ໄປເລີຍເນາະທຸກຄົນເນາະ. ຖ້າວ່າເຮົາກໍມີຂໍ້ສະເໜີໃຫ້ເພິ່ນເນາະ ຖ້າວ່າຊິເຮັດແທ້ ເຮົາກໍຂໍໃຫ້ອອກຄົນລະເຄິ່ງ ອອກຄົນລະເຄິ່ງ ແລ້ວເພິ່ນກໍຄືປະຕິເສດ ເພິ່ນວ່າ ບໍ່ເຮັດ ບໍ່ເຮັດຂວັນແບບນັ້ນ ເອື້ອຍຢາກໄດ້ແຕ່ໄກ່ໂຕໜຶ່ງລະພໍແລ້ວ ມັດແຂນໃຫ້ແມ່ຕູ້ ຕອນໃຫ້ແມ່ຕູ້ເພິ່ນ ອັນ ເຊົາມາແລ້ວໃຫ້ເພິ່ນດີໃຈ ວ່າຊັ້ນທຸກຄົນ. ເລື່ອງຈົບໄປແລ້ວແມ່ນບໍ່ທຸກຄົນ? ອັນນີ້ກໍຄືລົມກັນງ່າຍແຮງ ຕອນອັນທີ່ຕຳກັນຫັ້ນນະ ລົມກັນງ່າຍດາຍ ລົມກັນບໍ່ໄດ້ຫຍຸ້ງບໍ່ໄດ້ຍາກເລີຍ. ເຮົາກໍມີຄວາມຮັບຜິດຊອບສູງເນາະ ແລ້ວລົດ ລືມໄປວ່າລົດຄັນທີ່ ອັນ ເບກກະທັນຫັນນະພີ່ນ້ອງ ເພິ່ນກໍລົງມາຊ່ວຍຢູ່ໃດເນາະ ເພິ່ນກໍລົງມາຊ່ວຍ ແລ້ວເຮົາກໍບໍ່ໄດ້ຈື່ທະບຽນລົດ ແລ້ວກໍບໍ່ໄດ້ເອົາເບີໂທໄວ້ອີກຊະ ເພິ່ນໄປເລີຍ ລົດຄັນນັ້ນນະ ລົດທີ່ເບກກະທັນຫັນຫັ້ນນະ. ເຮົາກໍ ໂອ້ຍ ຕົກມາທອດມາທີ່ເຮົາໝົດຫັ້ນນະທຸກຄົນ ກໍເລີຍວ່າ ຄັນລົມກັນງ່າຍຈັ່ງຊີ້ກໍບໍ່ໄດ້ເປັນຫຍັງດອກ ກໍທຳມະດານະທຸກຄົນ. ແລ້ວນ້ອງຢູກໍ ດຽວຊິພາທຸກຄົນໄປເບິ່ງ ອັນ ໂຕທີ່ນ້ອງຢູ ອັນ ໄປຮັບຜິດຊອບພາເພິ່ນໄປອະນາໄມບາດແຜທຸກເທື່ອເນາະທຸກຄົນເນາະ ອະນາໄມບາດແຜທຸກເທື່ອ ໄປໝໍນັດສອງມື້ ສາມມື້ ສີ່ມື້ ຈ່າຍຄ່າຢາ ຕໍ່ຢາ ອະໄລທຳໄມນະ ນ້ອງຢູຮັບຜິດຊອບເອງໝົດເດ້ທຸກຄົນ ບໍ່ໄດ້ໃຫ້ເພິ່ນອອກໝົດເລີຍ ເຮົາຮັບຜິດຊອບທຸກຢ່າງເລີຍເນາະ. ແລ້ວຄ່າຝາກລົດເນາະ ກໍຍັງແມ່ນເຮົາຫັ້ນນະທຸກຄົນ ຄ່າຝາກລົດ ແມ້ແຕ່ລົດເພິ່ນທີ່ເອົາໄປ ອັນ ພາແມ່ຕູ້ໄປລ້າງບາດແຜນະ ກໍຍັງແມ່ນເຮົາ ເຮົາຈ່າຍໃຫ້ ຄວາມວ່າເຮົາບໍ່ໄດ້ຫຍຸ້ງຍາກຫັ້ນນະທຸກຄົນ ເຮົາເຮັດງ່າຍໆໃຫ້ຫັ້ນນະ. ໝວກກັນນັອກກໍຍັງລືມ ມັນລືມແລ້ວຖິ້ມເລີຍ. ເອົາ ຟ້າວເດ້ບຸນ ຕອນນີ້ພວກເຮົາກໍພາກັນມາຮອດເຮືອນຜູ້ທີ່ເຮົາສ່ຽວເອົາຫັ້ນນະທຸກຄົນ. ໂອ້ຍ ສະບາຍດີແມ່ຕູ້. ເອີ ແມ່ຕູ້ເພິ່ນແຂງແຮງແລ້ວ ຍ່າງໄດ້ແລ້ວເດ້ ດີໃຈແລ້ວ ແມ່ຕູ້ຍ່າງໄດ້ແລ້ວ. ນີ້ເນາະ ເພິ່ນເຈັບແຂນ ແລ້ວກໍເຈັບຂາເນາະທຸກຄົນ ຫຍິບທີ່ນິ້ວຕີນຫັ້ນ. ເຂົ້າເຊົ້າຍັງບໍ່ໄດ້ກິນ ແລ້ວຊິຫັນໄດ້ກິນຢາວ່າຊັ້ນ. ໂອ້ຍ ລືມວ່າກິນເຂົ້າເຊົ້າບັດນີ້ ກິນຢາພ້ອມ. ເຈົ້າກໍບໍ່ຢູ່ບໍ່ເຊົານະ ເຈັບ. ໂອ້ ບໍ່ເຫັນຊ້ຳ ນອນທັບເບິ່ງນີ້ບໍ່ທັນໄດ້. ນອນເບິ່ງນີ້ ຢາເພິ່ນໝົດແລ້ວ ເອົາຢາມາກິນເລີຍ. ມັນຍັງຢູ່ຕົວນີ້ ເຮົາກໍບອກເຂົາເຈົ້າວ່າມັນຍັງຢູ່ ແລ້ວເຮົາບໍ່ເອົາ. ອັນປິ່ນຢານີ້ ມີແຕ່ພວກນີ້ ກໍເອົາແຕ່ແຜ່ນ ດຽວມີແຕ່ພວກນີ້. ນີ້ແຫຼະທຸກຄົນ ຈຸດເກີດເຫດກໍຊິຢູ່ບ່ອນນີ້ເລີຍເນາະ ເຊິ່ງແມ່ຕູ້ນະເພິ່ນຂ້າມໄປຮ້ານຄ້າຟາກນັ້ນເນາະທຸກຄົນເນາະ ແລ້ວເຮືອນເພິ່ນຫັ້ນນະກໍຢູ່ຟາກນີ້ ບັດນີ້ຈັ່ງຊີ້ຫັ້ນນະທຸກຄົນ. ແລ້ວບັດນີ້ອັນນີ້ອັນເປັນຫ້ອງເພິ່ນເຊົ່າຢູ່ເນາະ ເພິ່ນຫັ້ນເຊົ່າຢູ່ບ່ອນນີ້ ແລ້ວເພິ່ນຫັ້ນນະຂ້າມກັບມາຟາກນີ້ ແລ້ວເວລານີ້ນ້ອງຢູຂີ່ລົດມາຈັ່ງຊີ້ແຫຼະ ລົດກໍນຳກົ້ນກັນມາຈັ່ງຊີ້ແຫຼະ ມາກັນແຄມໆຈັ່ງຊີ້ນະທຸກຄົນ. ແລ້ວແມ່ຕູ້ຫັ້ນເພິ່ນພໍດີຍ່າງມາຮອດບ່ອນນີ້ ນ້ອງຢູກໍເລີຍວ່າລົດຫັ້ນເບກຢູ່ຈຶກຢູ່ບ່ອນນີ້ ນ້ອງຢູເບກບໍ່ທັນ ນ້ອງຢູລະບິດອອກມາພີ້ ແລ້ວກໍເອົາກັນ. ສະຖານະການຕອນນັ້ນຄືແບບຕົກໃຈແຮງທຸກຄົນ ເນື່ອງຈາກວ່າເຫດການນັ້ນເຮົາກໍບໍ່ເຄີຍເຈີຫັ້ນນະ. ມາຮອດມື້ທີ່ແມ່ຕູ້ຊິດີແລ້ວທຸກຄົນ ແລ້ວມັນມາພີກຕອນນີ້ ຕອນທີ່ແມ່ຕູ້ຊິດີເນາະ ແລ້ວເພິ່ນຫັ້ນກໍມາ ເຮົາກໍຖາມວ່າ ມື້ໃດຊິເຮັດຂວັນໃຫ້ແມ່ຕູ້ ບອກເຮົາເດີ ເຮົາຊິໄດ້ໄປເຮັດຂວັນໃຫ້ ຕາມຄວາມຄິດ ຕາມທີ່ເຮົາລົມກັນກັບອ້າຍນ້ອງທາງຝັ່ງເຮົາແລ້ວ ກໍຄືເຮົາຊິໄປເຮັດຂວັນໃຫ້ນະທຸກຄົນ. ບໍ່ແມ່ນຊິຂໍແຕ່ໄກ່ ກໍຄືຊິມີແຕ່ໄກ່ໃດ໋ພີ່ນ້ອງ. ໄກ່ຫັ້ນນະ ມັນຕ້ອງມີໄກ່ ມີເຫຼົ້າ ມີເບຍ ທີ່ເຮົາຊິເອົາໄປຫັ້ນນະ ມີຂະໜອກຂະໜົມອະໄລທຳໄມຫັ້ນແຫຼະ ທີ່ເອົາໄປຫັ້ນນະທຸກຄົນ ບໍ່ແມ່ນມີແຕ່ໄກ່ໂຕດຽວໃດ໋. ເຮົາກໍຊິເອົາໄປມັດແຂນໃຫ້ເພິ່ນ. ພໍມາຮອດມື້ແທ້ພີ່ນ້ອງ ໂປະເຊະ ຈັ່ງຊີ້ນະທຸກຄົນ ປີ້ນມາເປັນຈັ່ງຊີ້ເລີຍ ຄວ່ຳຝ່າມືເປັນແບມືຈັ່ງຊີ້ເລີຍ. ເຮົາກໍຄືແບບອຶ້ງ ເພິ່ນມາຂໍເງິນເພີ່ມພີ່ນ້ອງ ຢາກໄດ້ໝໍພອນ. ຕອນລົມກັນຫັ້ນນະ ທຳອິດບໍ່ເອົາໝໍພອນ ອະໄລທຳໄມບໍ່ເອົາ ທຸກຢ່າງ ກໍຄືຊິເອົາແຕ່ໄກ່ມາມັດແຂນໃຫ້ແມ່ຕູ້ ມາລົມກັນອ້າຍນ້ອງເຮົາວ່າຊັ້ນ ກິນເຂົ້າສາມັກຄີ. ແລ້ວພໍມາຮອດປີ້ນພີ່ນ້ອງ ປີ້ນຄວາມ ປີ້ນຄວາມ. ແລ້ວບັດນີ້ເຮົາກະ ເອົາ ເຮັດຈັ່ງໃດໄດ້ລະແມ່ນບໍ່? ເຮົາລົມກັນລະເດ້ ຜູ້ໃຫຍ່ກັບຜູ້ໃຫຍ່ກະລົມກັນລະ ບໍ່ແມ່ນຊິມາ ເດັກນ້ອຍຊິມາເວົ້າສາລະກັນ ຢູ່ໆ ແລ້ວຊິມາປີ້ນຄວາມກັນແບບນີ້. ຕອນລົມກະຄືເຮົາກະໃຈງ່າຍໂພດຫັ້ນນະທຸກຄົນ ກະຄິດວ່າເພິ່ນຫັ້ນນະ ເປັນຄົນງ່າຍ ກະເພາະວ່າເຫັນລົມກັນເນາະ ກະຄືວ່າງ່າຍໆໃສ່ກັນ ເຮົາກະໃຈງ່າຍ. ລາຍລັກອັກສອນເຮົາກະບໍ່ໄດ້ມີຊະ ຕອນລົມກັນຫັ້ນນະພີ່ນ້ອງ. ອັນຄວາມລະອຽດອ່ອນມັນຕົກທີ່ເຮົາພີ້ນະພີ່ນ້ອງ ກະຄືເຮົາຫັ້ນບໍ່ລະອຽດອ່ອນພໍ ນຳເຂົາບໍ່ທັນ ເຂົາມາປີ້ນຕອນທ້າຍພີ້ ເຮົາກະສະຫງັກແມ່ນບໍ່ລະ? ແລ້ວບັດນີ້ນ້ອງຢູ່ກະຖາມວ່າຍອມບໍ່? ບໍ່ຍອມພີ່ນ້ອງ. ເອື້ອຍເພີຫັ້ນນະກະໄດ້ໄປລົມກັບຄົນຮູ້ ອັນຜູ້ໃຫຍ່ຊະ ເພິ່ນຮູ້ທາງກົດໝາຍດີ ເພິ່ນກະມາລົມວ່າ ເລື່ອງແບບນີ້ຫັ້ນນະ ຖາມວ່າຜິດບໍ່? ທາງເຮົາຫັ້ນນະບໍ່ໄດ້ຜິດເນາະ ທາງເຮົາຫັ້ນນະບໍ່ໄດ້ຜິດ 100% ແລະ ທາງເຂົາຜິດບໍ່? ທາງເຂົາກະບໍ່ໄດ້ຜິດ ເພາະມັນເປັນອຸບັດຕິເຫດ ກະຄືສາມາດລົມໄກ່ເກ່ຍກັນໄດ້ ລະອອກເຄິ່ງຕໍ່ເຄິ່ງ ຄ່າລັກສາກະເຄິ່ງຕໍ່ເຄິ່ງ ອາໄຫຼ່ທຳໄມກະເຄິ່ງຕໍ່ເຄິ່ງ ເພາະທຸກຢ່າງມັນເປັນອຸບັດຕິເຫດ ບໍ່ໄດ້ເປັນຈົງໃຈ. ຖ້າວ່າລົມກັນງ່າຍ ຖ້າຈຸເຈົ້າລົມກັນງ່າຍ ທາງເຮົາຊິຮັບຜິດຊອບເອງກະໂອ ກະໄດ້ ເພິ່ນວ່າເນາະ. ແຕ່ມັນມາພິກຕອນທີ່ແບບເຂົາຫັ້ນນະ ບໍ່ເອົາຕາມທີ່ເຂົາເວົ້າທຸກຄົນ ເຂົາມາປີ້ນຄວາມ ເຂົາມາຮ້ອງສະເໜີເງິນຈາກເຮົາອີກ. ຫຼັງຈາກທີ່ເຮົາໄດ້ເບິ່ງແມ່ຕູ້ມາຈົນວ່າດີ ເກືອບວ່າດີສິດແລ້ວທຸກຄົນ ເຂົາມາຮ້ອງເງິນ ມາຮ້ອງເງິນ 5 ລ້ານ ຮ້ອງເອົາໝໍພອນຄົນໜຶ່ງ ແລ້ວກະຢາກເຮັດງານອີກ ຈັ່ງຊີ້ນະທຸກຄົນ. ໂດຍທີ່ຄືເຮົາອອກໝົດເນາະ ທາງເຮົາກະບໍ່ຍອມຄວາມພີ່ນ້ອງ ທາງເຮົາກະບໍ່ຍອມຄວາມ. ແລ້ວນີ້ກະໄດ້ລົມກັນ ກະໄກ່ເກ່ຍກັນຫຼາຍເຕີບພີ່ນ້ອງ ກະຕົກລົງກັນບໍ່ໄດ້ເນາະ ກະຄືໄປຕົກລົງກັນຕອນແລກກະເກືອບຂຶ້ນໂລງຂຶ້ນສານພຸ້ນແຫຼະເນາະພີ່ນ້ອງ ແຕ່ວ່າໄປຕົກລົງກັນຢູ່ໃນບ້ານກ່ອນຊະ ຄັນຂຶ້ນໂລງຂຶ້ນສານກະຊິໃຫຍ່ໂຕມະໂຫລານ ເພາະມັນກະບໍ່ແມ່ນເລື່ອງທີ່ແບບຊິໃຫຍ່ຂະໜາດນັ້ນ ແບບລົມກັນໄດ້. ເນື່ອງຈາກວ່າທາງນັ້ນຫັ້ນນະ ກະບໍ່ໄດ້ວ່າຊິເອົາຄວາມຫັ້ນນະ ຕຳຫຼວດອັນໃດກະບໍ່ໄດ້ເອົາມາ ຈັ່ງຊີ້ນະທຸກຄົນ ຕຳຫຼວດກະບໍ່ໄດ້ເອົາມາ ກະເລີຍວ່າທາງນັ້ນກະຮ້ອງເອົາເງິນ 5 ລ້ານເນາະ ກະໄປຕົກລົງກັນຢູ່ຫ້ອງການບ້ານເນາະ. ເຮົາຫັ້ນນະກະບໍ່ໄດ້ຍາກທຸກຄົນ ຢາກໃຫ້ເລື່ອງມັນຈົບມາແລ້ວ ເພາະວ່າເລື່ອງນີ້ຫັ້ນນະ ຕັ້ງແຕ່ທ້າຍເດືອນ 11 ຈົນມາເຖິງເດືອນ 12 ກາງເດືອນ 12 ທຸກຄົນ ເລື່ອງນີ້ຈຶ່ງຊິຈົບຫັ້ນນະ. ແລ້ວເຮົາຫັ້ນນະ ບໍ່ແມ່ນວ່າຊິມາຄອຍປະຄົບປະຄອງແມ່ຕູ້ຫັ້ນນະ ໃຫ້ມັນດີສິດແບບຍ່າງໄດ້ທຸກຢ່າງນະທຸກຄົນ ເປັນໄປບໍ່ໄດ້ ເນື່ອງຈາກວ່າເຮົາກະປົວສຸດຄວາມສາມາດຂອງເຮົາແລ້ວ ຮັກສົມຮັກສາ ຈ່າຍຄ່າຢູກຄ່າຢາ ພາໄປຕໍ່ຢາ ລ້າງບາດ ທຸກຢ່າງຫັ້ນນະ ເຮົາຮັບຜິດຊອບ ເຮົາເຮັດເອງ ເຮົາຫັ້ນນະ ໄປພາໄປທຸກຢ່າງ ແລ້ວຈັ່ງຊີ້ນະ ຊິໃຫ້ແບບແມ່ຕູ້ອັນນັ້ນຫັ້ນບໍ່ເຈັບຈັກໜ້ອຍນິດດຽວໜຶ່ງກະບໍ່ໃຫ້ເຈັບ ເປັນໄປບໍ່ໄດ້ທຸກຄົນ. ເຮົາກະແບບນ້ອງຢູ່ຫັ້ນນະ ກະແບບເມື່ອຍແຮງລະກັບເລື່ອງນີ້ຫັ້ນນະ ລົມກັນກະຫຼາຍເທື່ອລະ ບໍ່ຕົກບໍ່ແຕກຈັກເທື່ອຫັ້ນນະ ເພາະເຂົາມາປີ້ນຄວາມຈັ່ງຊີ້ນະ. ຊິໄປວຽກ ຊິໄປການ ຊິໄປງານ ຊິເດີເຮັດວຽກເດີກະບໍ່ໄດ້ຍ້ອນທຸກຄົນ ເພາະວ່າມັນຕ້ອງໄດ້ມາຄອຍປະຄົບປະຄອງແຕ່ເລື່ອງນີ້ໃຫ້ມັນແບບຈົບໆ ຈັ່ງຊີ້ນະ. ແລ້ວນ້ອງຢູ່ຫັ້ນນະ ກະເລີຍວ່າຕັດສິນໃຈໃຫ້ໄດ້ແຕ່ 3 ລ້ານ ຕອນແລກຊິໃຫ້ 2 ລ້ານ ຕອນແລກຊິໃຫ້ແຕ່ລ້ານດຽວ ເຂົາເຈົ້າກະບໍ່ເອົາ ເຮົາກະບໍ່ຍອມຊິໃຫ້ 5 ລ້ານຫັ້ນນະ ກະເລີຍວ່າຕົກລົງກັນຢູ່ຫ້ອງການບ້ານ ກະຄືເຮົາໃຫ້ໄດ້ 3 ລ້ານ 3 ລ້ານເນາະທຸກຄົນເນາະ. ແລ້ວກະເອົາໄກ່ໃຫ້ໂຕໜຶ່ງເນາະ ໄກ່ຫັ້ນນະ ກະຄືເຮົາເອົາເງິນໃຫ້ເອົາ ແລ້ວໃຫ້ເພິ່ນໄປຊື້ເອົາເນາະທຸກຄົນເນາະ ໃຫ້ເພິ່ນໄປຊື້ເອົາ ກະຄືເປັນລະ 3 ລ້ານ 2 ເນາະທຸກຄົນ 3 ລ້ານ 2. ເລື່ອງລາວນີ້ກະຄືໄດ້ເຊັນບົດບັນທຶກກັນຈົບເຈືອ ແລ້ວກະໝົດວາລະໜ້າທີ່ໃນການຮັບຜິດຊອບແມ່ຕູ້ອັນນັ້ນ ເນື່ອງຈາກວ່າລາວມາຂູ່ອີກວ່າແມ່ຕູ້ຫັ້ນນະ ເຈັບຂຶ້ນມາອີກພີ່ນ້ອງ. ຕອນລົດຕຳຫັ້ນນະ ໄດ້ 2 ທິດລະພີ່ນ້ອງ ໄດ້ 2 ທິດລະ ໄດ້ລົດຕຳຫັ້ນນະ ພາແມ່ຕູ້ອັນນັ້ນໄປໂຮງໝໍນະ ລາວນັ່ງລົດປານໄວລຸ້ນພີ່ນ້ອງເອີຍ. ອຸ້ຍ ຢາກໃຫ້ພີ່ນ້ອງມາເຫັນໃນເຫດການນັ້ນເນາະ ນັ່ງລົດປານໄວລຸ້ນ ດີສິດສີແລ້ວ ລູກສາວມາບອກວ່າແມ່ຕູ້ຫັ້ນເຈັບຂຶ້ນອີກວ່າຊັ້ນ. ທາງເຮົາກະຄືແບບ ຄັນວ່າເຈັບນະທຸກຄົນ ເຮົາກະຖາມວ່າເຈັບຫັ້ນນະ ເຈົ້າໄດ້ເຮັດຈັ່ງໃດຕໍ່? ຄຳຕອບລາວຮູ້ບໍ່ທຸກຄົນ ລາວວ່າຫຍັງ? ນວດເອົາກັນ. ຮະ? ຄືບໍ່ພາໄປໂຮງໝໍລະ ແມ່ນບໍ່ລະພີ່ນ້ອງ? ແມ່ຕູ້ເຈັບນະ ແທນທີ່ຊິພາໄປໂຮງໝໍ ບໍ່ໄດ໋ ນວດເອົາກັນ. ເອົາ ມັນພິກແລ້ວແມ່ນບໍ່ພີ່ນ້ອງ? ຂໍ້ນີ້ນະ ມັນພິກແລ້ວ ຟັງແຕ່ລາວເວົ້ານະ ວ່າແມ່ຕູ້ເຈັບຂຶ້ນມາອີກ ລາວວ່ານວດເອົາກັນ ວ່າເຈັບຫັ້ນນະ ແຕ່ແທນທີ່ຊິພາໄປໂຮງໝໍ ບໍ່ໄດ໋. ທາງເຮົາກະ ໂອ້ຍ ຄັນວ່າຊິປົວ ຄັນວ່າບໍ່ຍອມຄວາມນະທຸກຄົນ ມັນກະຊິຕໍ່ຍືດຕໍ່ຍາວ ຕໍ່ໆໆໄປ ບໍ່ເລີກບໍ່ແລ້ວ ບໍ່ຈົບບໍ່ສິ້ນ ຊິໄດ້ຂຶ້ນຮອດສານພຸ້ນແຫຼະພີ່ນ້ອງ ຄັນເລື່ອງນີ້ນະ. ເຮົາກະເລີຍວ່າ ເອົ້າ ໃຫ້ໄດ້ແຕ່ 3 ລ້ານ 3 ລ້ານກັບ 2 ແສນຫັ້ນລະແມ່ນຄ່າໄກ່ ໄກ່ຫັ້ນບໍ່ຮອດຊ້ຳທຸກຄົນ ໄກ່ຫັ້ນບໍ່ຮອດ 2 ແສນ ແຕ່ເຮົາຊິໃຫ້ 2 ແສນໄປເລີຍ ເພາະວ່າຢາກໃຫ້ເລື່ອງນີ້ໃຫ້ມັນຈົບແຮງລະນະທຸກຄົນ. ກໍໄດ້ເຊັນບົດບັນທຶກກັນລະ ແລ້ວກໍຫັ້ນແຫຼະທຸກຄົນ ສາເຫດທີ່ນ້ອງຢູບໍ່ຄ່ອຍໄດ້ລົງຄລິບໃນຊ່ວງນີ້ເນາະ ກໍຄືນ້ອງຢູຫັ້ນນະເກີດເລື່ອງຂຶ້ນ ແມ່ຕູ້ອັນນັ້ນກໍ 70 ປາຍປີລະ ຕອນແລກກໍລົມກັນງ່າຍໆ ແລ້ວເອົາໄປເອົາມາພິກຜັນພີ່ນ້ອງ ເລື່ອງລາວມັນເປັນຈັ່ງຊີ້ແຫຼະເນາະທຸກຄົນ ໃຈຮ້າຍແຮງ ຊ່ວງນັ້ນນະ ວຸ້ນກໍວຸ້ນທຸກຄົນ ບໍ່ໄດ້ໄປໃສມາໃສ ມີແຕ່ເລື່ອງນັ້ນເລື່ອງດຽວ ເຄຍກັນບໍ່ຈົບບໍ່ສິ້ນພີ່ນ້ອງເອີຍ ທາງເຮົາກໍວ່າ ທາງເຂົາກໍວ່າເຂົາງ່າຍແລ້ວວ່າຊັ້ນ ແລ້ວບາດສຸດທ້າຍມາງ່າຍ ງ່າຍຕອນທຳອິດ ແລ້ວມັນປີ້ນຄວາມຕອນທ້າຍ ແລ້ວທາງເຮົາກໍຄືເຮັດຫຍັງບໍ່ໄດ້ພີ່ນ້ອງເອີຍ ຄັນບໍ່ຍອມເດີ ກໍຄືເລື່ອງມັນຊິຍາວຢຽດໄປຄືເກົ່າ ກໍເລີຍວ່າຕ້ອງໄດ້ຍອມເຄິ່ງຕໍ່ເຄິ່ງ ຫັ້ນແຫຼະພີ່ນ້ອງ ກໍເລື່ອງນີ້ກໍເຄຍກັນຈົບແລ້ວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຂອບໃຈທຸກຄົນທີ່ເຂົ້າມາຟັງແຕ່ຕົ້ນຈົນຈົບເນາະ. ຄລິບນີ້ກໍຄືເປັນການໂຊກຮ້າຍທີ່ສຸດສຳລັບນ້ອງຢູໃນປີນີ້ແຮງເນາະພີ່ນ້ອງ ກໍຖືວ່າເສຍເຄາະເສຍເຂັນເນາະ. ນັບຕອນນີ້ຕໍ່ໄປກໍຂໍໃຫ້ເຈີແຕ່ສິ່ງດີໆເຂົ້າມາໃນຊີວິດເນາະ. ຊິຮອດປີໃໝ່ຟ້າໃໝ່ແລ້ວ ກໍຂໍໃຫ້ມີແຕ່ສິ່ງດີໆເຂົ້າໃນຄອບຄົວ ແລ້ວກະຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະທຸກຄົນເນາະ. ຂໍໃຫ້ທຸກຄົນກະປີໃໝ່ຟ້າໃໝ່ກະເດີນທາງໄປໃສກະລະມັດລະວັງ ຂໍໃຫ້ເດີນທາງປອດໄພໝົດທຸກຄົນເດີເນາະ. ປີໃໝ່ຟ້າໃໝ່ນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີເດີ. ສຳລັບຄລິບນີ້ນ້ອງຢູກໍຊິລາທຸກຄົນໄປກ່ອນເນາະ. ເລົ່າມາຍາວແຮງທຸກຄົນ ຄັນເລົ່າຫຍໍ້ໆນີ້ ຄັນຍາວນີ້ແຮງຊິບໍ່ເຮີວ່ານີ້ນະ ຫຍໍ້ສຸດລະພີ່ນ້ອງນີ້ນະ. ສຳລັບຄລິບນີ້ກໍຊິລາທຸກຄົນໄປກ່ອນເດີ ບາຍບາຍ.